ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນວິທີການສະໝັກຢູທູບ ແລ້ວກະເປີດສ້າງລາຍໄດ້ຜ່ານໂທລະສັບມືຖືເນາະ. ດຽວມີຂັ້ນຕອນແນວໃດ ໄປເບິ່ງນຳກັນເນາະ. ຕ້ອງບອກກ່ອນວ່ານີ້ຈະເປັນໂທລະສັບທີ່ໃຊ້ລະບົບແອນດຣອຍເນາະ. ຖ້າໃຜໃຊ້ໄອໂອເອັສ ຫຼືວ່າໄອໂຟນ ກະປະຕິບັດຕາມຂັ້ນຕອນໂຕນີ້ໄດ້ຄືກັນ. ເຊິ່ງທຳອິດເລີຍ ເຮົາຈະເຂົ້າໄປທີ່ຢູ່ເວັບໄຊຂອງຢູທູບ ໂດຍຈະໃຊ້ອິນເຕີເນັດບຣາວເຊີ, ເຊິ່ງໃນນີ້ກໍຈະມີໂປຣແກຣມບຣາວເຊີ ຫຼືວ່າໂປຣແກຣມໂຄຣມນີ້ເນາະ. ແຕ່ຫ້າມໃຊ້ໂປຣແກຣມຢູທູບໂດຍກົງເນາະ, ເພາະວ່າເຮົາຈະບໍ່ສາມາດສະໝັກຢູທູບໄດ້ເນາະ. ສະນັ້ນ ຂ້າພະເຈົ້າຈະໃຊ້ໂປຣແກຣມໂຄຣມນີ້ເນາະ. ເປີດຂຶ້ນມາເລີຍ. ຫຼັງຈາກເປີດຂຶ້ນມາແລ້ວ ໃຫ້ຂຽນທີ່ຢູ່ເວັບໄຊຂອງຢູທູບເນາະ ໂດຍຂຽນ www.youtube.com. ແລ້ວກົດໂກ. ຫຼັງຈາກນັ້ນໃຫ້ເລື່ອນໄປທາງແຈຂວາມືເທິງສຸດເນາະ, ກໍຈະເຫັນຄຳວ່າລັອກອິນເນາະ, ໃຫ້ກົດລັອກອິນເຂົ້າໄປເລີຍ. ຫຼືວ່າໃຜທີ່ລັອກອິນແລ້ວກໍໃຫ້ຂ້າມຂັ້ນຕອນນີ້ໄປເລີຍເນາະ. ຖ້າເບິ່ງຂັ້ນຕອນຕໍ່ໄປ ໃນການລັອກອິນໂຕນີ້ ເຮົາຈຳເປັນຕ້ອງໃຊ້ບັນຊີຂອງຈີເມວ. ຖ້າໃຜບໍ່ມີບັນຊີຈີເມວ ກໍໃຫ້ໄປສະໝັກກ່ອນເນາະ. ດັ່ງນັ້ນ ເມື່ອເຮົາກົດລັອກອິນແລ້ວ ມັນກໍຈະຖາມທີ່ຢູ່ຂອງຈີເມວ, ໃຫ້ເຮົາໃສ່ທີ່ຢູ່ຈີເມວຂອງເຮົາເລີຍ. ຫຼັງຈາກຂຽນທີ່ຢູ່ຂອງຈີເມວແລ້ວ ໃຫ້ກົດເນັກໄປເນາະ. ຕໍ່ມາແມ່ນເຮົາຈະໃສ່ລະຫັດຜ່ານເນາະ, ລະຫັດຜ່ານຂອງຈີເມວເຮົາ ກໍໃຫ້ຂຽນລະຫັດຜ່ານໃສ່. ຫຼັງຈາກຂຽນລະຫັດຜ່ານແລ້ວ ໃຫ້ກົດເນັກເຂົ້າໄປ. ໃນນີ້ມັນຈະຖາມວ່າເຮົາຈະເປີດດ້ວຍໂປຣແກຣມຫຍັງ, ກໍກົດໂປຣແກຣມຕົວນີ້ເນາະ, ໂປຣແກຣມໂຄຣມຕົວນີ້ເນາະ. ມັນຈະເຂົ້າຢູ່ໃນໜ້າເວັບໄຊຂອງຢູທູບເນາະ, ໃຫ້ເຮົາເລື່ອນຂຶ້ນທາງເທິງ ທາງຂວາມືເທິງສຸດເນາະ, ແລ້ວໃຫ້ກົດໂລໂກ້ໂປຣໄຟລ໌ເນາະ, ໃຫ້ກົດແລ້ວໃຫ້ເຂົ້າໄປຄຣີເອເຕີສະຕູດິໂອເນາະ, ໃຫ້ກົດເຂົ້າໄປເລີຍ. ຫຼັງຈາກນັ້ນແມ່ນໃຫ້ເລື່ອນໄປທາງຊ້າຍມືເນາະ, ເຮົາຈະເຫັນຄຳວ່າແຊນແນວນີ້ເນາະ, ກົດໃສ່ແຊນແນວ. ແລ້ວມາພີ້ເນາະ, ເຮົາຈະຢືນຢັນເນາະ ເພື່ອເຂົ້າຮ່ວມອັນນ່າ ສະໝັກ. ແຕ່ກ່ອນຈະຢືນຢັນຫັ້ນເນາະ ໃຫ້ເຮົາປ່ຽນປະເທດກ່ອນເນາະ, ອັນນີ້ສຳຄັນ. ຖ້າໃຜບໍ່ປ່ຽນປະເທດ, ຕົວຢ່າງວ່າປະເທດລາວນີ້ ເຮົາຈະບໍ່ສາມາດສະໝັກຢູທູບໄດ້. ສະນັ້ນ ການປ່ຽນປະເທດຫັ້ນ ເຮົາຕ້ອງກົດບ່ອນນີ້ເນາະ ແອດວານ. ຫຼັງຈາກກົດແອດວານແລ້ວ ໃຫ້ເຮົາປ່ຽນປະເທດເນາະ, ປົກກະຕິມັນຈະເປັນປະເທດລາວເນາະ, ເວລາເຮົາສະໝັກຈີເມວນະ, ເວລາເຮົາສະໝັກຈີເມວແມ່ນເຮົາໃສ່ປະເທດລາວເດ້ເນາະ. ຊັ້ນ ເວລາເຮົາມາສະໝັກ YouTube ນີ້ ເຮົາຕ້ອງປ່ຽນຈາກລາວນີ້ເປັນປະເທດອື່ນເນາະ. ເຊິ່ງຂ້າພະເຈົ້າມັກໃຊ້ຈະເປັນປະເທດສະຫະລັດອາເມລິກາເນາະ. ເລືອກເລີຍເນາະ ໃຫ້ເລືອກ ເລື່ອນລົງມາ. ເລືອກ United States ເນາະ United States ສະຫະລັດອາເມລິກາ. ຮູ້ສຶກວ່າຖ້າເລືອກປະເທດນີ້ມັນຈະຄ່ອນຂ້າງອະນຸມັດງ່າຍເນາະ. ຫຼັງຈາກເລືອກປະເທດແລ້ວໃຫ້ກົດບັນທຶກເນາະ ກົດບັນທຶກ. ໃຫ້ເລື່ອນລົງມາເນາະ ເພື່ອກົດບັນທຶກ. ຈະເຫັນປຸ່ມເຊບ ໃຫ້ກົດເຊບເລີຍເນາະ ເພື່ອບັນທຶກ. ຫຼັງຈາກປ່ຽນປະເທດແລ້ວ ກະໃຫ້ເຂົ້າໄປທີ່ ກົດເຂົ້າໄປທີ່ Status and Feature. ຈາກນັ້ນໃຫ້ກົດ Verify ເນາະ ສະໝັກ Verify ໃນນີ້ ກະໃຫ້ ໂຕນີ້ນີ້ໃຫ້ປະເປັນລາວເນາະ ເປັນປະເທດລາວ ປະເປັນປະເທດລາວ ແລ້ວກະເຕັກໂຕນີ້ ເລືອກ Text me the verification code ເນາະ. ຫຼັງຈາກນັ້ນເຮົາຈະໃຊ້ເລກໂທລະສັບຂອງເຮົາເນາະ ເລກໂທລະສັບ ຕ້ອງໃສ່ໃຫ້ຖືກເນາະ ເພາະວ່າມັນຈະສົ່ງລະຫັດກັບມາທາງຂໍ້ຄວາມ. ຂຽນເລກໂທລະສັບໃສ່ເລີຍ. ຫຼັງຈາກຂຽນເລກໂທລະສັບແລ້ວໃຫ້ກົດ Submit ເນາະ ກົດ Submit ແລ້ວກະລໍຖ້າ ເຂົາເຈົ້າຈະສົ່ງລະຫັດເຂົ້າມາທາງຂໍ້ຄວາມເນາະ ຈະເປັນ 325761 ເນາະ 325761. 325761 ໃຫ້ກົດ Submit ອີກເທື່ອໜຶ່ງເນາະ. ຖືວ່າເຮົາໄດ້ Verify ຮຽບຮ້ອຍແລ້ວ ໄດ້ເຂົ້າສະໝັກເປັນພາດເນີເຂົາເຈົ້າແລ້ວເນາະ ກົດ Continue ໄປ ກົດ Continue. ຫຼັງຈາກນັ້ນ ບ່ອນອັນນ່າ Monetization ຕົວນີ້ໃຫ້ກົດ Enable ເນາະ ເພື່ອສ້າງລາຍໄດ້ ກົດ Enable ເນາະ ກົດ Enable ກົດສ້າງລາຍໄດ້. ຂັ້ນຕອນຕໍ່ໄປກໍຄື ເຮົາຈະຕ້ອງໄດ້ກົດ ຕ້ອງໄດ້ກົດ Start ເນາະ. ກົດ Start ແລ້ວ ມັນຈະມີໜ້າຕົວນີ້ເດັ້ງຂຶ້ນມາເນາະ ໃຫ້ເລື່ອນລົງມາ ເລື່ອນ ໃຫ້ເຮົາກົດອັນນ່າ I have read ແລ້ວກະກົດມັນເນາະ ຕິກບ່ອນສີ່ຫຼ່ຽມຫັ້ນ ຕິກທັງສາມອັນ ຕິກທັງສາມອັນ ແລ້ວກະເລື່ອນລົງມາ ເລື່ອນລົງມາ ແລ້ວກະກົດ I accept ເນາະ I accept ຖືວ່າຍອມຮັບນະໂຍບາຍຂອງ YouTube ເນາະ ກົດໂລດ accept. ຂັ້ນຕອນຕໍ່ໄປ Sign up for AdSense ເນາະ ຕົວນີ້ກະໃຫ້ກົດ Start ຄືກັນເນາະ ກົດ Start ຂໍ້ທີສອງນີ້ ເຮົາຈະສະໝັກ AdSense. AdSense ນີ້ຈະເປັນບ່ອນທີ່ເຂົາເຈົ້າໂອນເງິນມາໃຫ້ເຮົາເນາະ ເວລາເຮົາຜ່ານກົດຕ່າງໆ ເຮົາຈຳເປັນຕ້ອງສະໝັກ AdSense. ສະນັ້ນໃຫ້ກົດ Start ເນາະ. ແລ້ວກໍຊູມເຂົ້າໄປເບິ່ງເນາະ. ຫຼັງຈາກນັ້ນໃຫ້ກົດ Next ໃຫ້ກົດ Next ຢູ່ລຸ່ມຫັ້ນເນາະ ກົດ Next. ໂຕນີ້ນີ້ມັນຈະໄປເຊື່ອມໂຍງກັບບັນຊີ Gmail ຂອງເຮົາເນາະ. ຄືເມື່ອກີ້ນີ້ຂ້າພະເຈົ້າໃສ່ອັນນ່າ Lao Learning Class ນີ້ເນາະ. ຖ້າເຮົາ login YouTube ດ້ວຍ Gmail ອັນໃດກໍຕ້ອງເລືອກໂຕນັ້ນເນາະ ຫຼືຂອງບາງຄົນອາດຈະບໍ່ເຫັນແບບນີ້ ເພາະວ່າບໍ່ເຄີຍໃຊ້ນະ. ຂອງຂ້າພະເຈົ້າມັນຈະເຫັນຫຼາຍໆ ເພາະວ່າເຄີຍໃຊ້ຫຼາຍ Gmail ເນາະ ມັນກໍເລີຍອອກມາຫຼາຍແບບນີ້. ຂອງໃຜບໍ່ເຫັນກໍໃຫ້ຂຽນ Gmail ໂຕເຮົາ login ເມື່ອກີ້ຫັ້ນເນາະ. ຄືຂອງຂ້າພະເຈົ້າໃສ່ເມື່ອກີ້ກໍຈະເປັນ Lao Learning Class ໂຕນີ້ເນາະ ໃຫ້ກົດ ໝາຍຄວາມວ່າເອົາ Lao Learning Class ໂຕນີ້ໄປສະໝັກ AdSense ກົດເຂົ້າໄປ. ອັນນີ້ຄືໜ້າເວັບໄຊຂອງ AdSense ເນາະ. ມັນກໍຈະບອກ Welcome back ເນາະ ຖືວ່າ you already have an AdSense account ເນາະ ໝາຍຄວາມວ່າເຮົາໄດ້ສະໝັກແລ້ວ ກໍກົດ Got it. ຫຼັງຈາກນັ້ນເຮົາກະ I confirm ເນາະ ຖືວ່າຢືນຢັນເນາະ ກົດເຂົ້າໄປ ແລ້ວກົດ Submit Application ເນາະ. ເອົາ ຫຼັງຈາກນັ້ນເຮົາຈະກັບຄືນສູ່ເວັບໄຊຂອງ YouTube ເນາະ ໂດຍປົກກະຕິໂຕນີ້ນີ້ມັນຈະລິງກັບໄປບ່ອນເກົ່າໂດຍອັດຕະໂນມັດ ແຕ່ວ່າບໍ່ຮູ້ເປັນຫຍັງຄືວ່າມັນບໍ່ລິງ. ຄັນບໍ່ລິງເຮົາກໍຂຽນຊື່ເວັບໄຊຂອງ YouTube ໃສ່ຢູ່ເທິງນີ້ເນາະ www.youtube ໂຕນີ້ເລີຍ ກົດ Go. ຄືເກົ່າເນາະ ໃຫ້ເລື່ອນຂຶ້ນທາງເທິງຂວາມືສຸດເນາະ ກົດຢູ່ນີ້ ແລ້ວກໍກົດ Creator Studio ແລ້ວໄປທາງຊ້າຍມື ເຂົ້າໄປທີ່ Channel ເນາະ. Channel ເຮົາກໍໄປກົດບ່ອນ Monetization ຕົວນີ້ ກົດ Enable ເນາະ. ກົດ Enable ແລ້ວມາພີ້ ຂັ້ນຕອນທີສອງຍັງບໍ່ຜ່ານເນາະ ໃຫ້ກົດອີກເທື່ອໜຶ່ງເນາະ. ຖ້າຂອງໃຜເປັນແບບນີ້ໃຫ້ກົດອີກເທື່ອໜຶ່ງ ກົດ Start ອີກເທື່ອໜຶ່ງເນາະ ກົດ Start ແລ້ວຄືເກົ່າເນາະ ໄປຂັ້ນຕອນເກົ່າ ກົດ Next ໄປເລີຍ. ແລ້ວກໍມາເລືອກຄືເກົ່າເນາະ ອີເມວທີ່ເຮົາສະໝັກ YouTube ເມື່ອກີ້ຫັ້ນ. ໃນນີ້ມັນຈະໃຫ້ເຮົາສືບຕໍ່ຂັ້ນຕອນຈາກເມື່ອກີ້ຫັ້ນເນາະ ເພາະວ່າເມື່ອກີ້ເຮົາເຂົ້າໄປມັນຈະບໍ່ເຫັນຕົວນີ້ເນາະ ຈຳເປັນຕ້ອງໄດ້ເຂົ້າໃໝ່. ຢູ່ໃນໂທລະສັບມັນຈະຫຍຸ້ງຍາກໜ້ອຍໜຶ່ງເນາະ ກໍຕ້ອງໄດ້ເບິ່ງລະອຽດ ມັນບໍ່ຄືໃນຄອມພິວເຕີ. ໃນນີ້ມັນກໍຈະບອກລິງວ່າ ມັນກໍຈະບອກວ່າ ມັນໄດ້ເຊື່ອມໂຍງກັບ AdSense ແລ້ວ ໃຫ້ເຮົາກົດ Continue ເພື່ອກັບຄືນໄປຍັງ YouTube ເນາະ ໃຫ້ກົດເລີຍເນາະ Continue ເລີຍ. ເນາະ ມັນກຳລັງກັບຄືນ ໄປຫາເວັບໄຊຂອງ YouTube ແລ້ວເຮົາສາມາດກົດຕົວນີ້ເລີຍເນາະ Redirect ເລີຍ ຫຼືຈະລໍຖ້າກໍໄດ້ເນາະ ມັນຈະກັບຄືນເອງເນາະ ມັນຈະກັບຄືນເອງ ໃຫ້ມັນກັບຄືນແລ້ວມັນຖາມວ່າຈະໃຊ້ໂປຣແກຣມຫຍັງ ເຮົາກໍກົດຕົວນີ້ ໂປຣແກຣມ Chrome ນີ້ເນາະ. ຜ່ານລະ ຂັ້ນຕອນທີສອງເນາະ. ບາດນີ້ມາຂັ້ນຕອນທີສາມ ຂັ້ນຕອນທີສາມນີ້ ຈະເປັນການຕັ້ງການໂຄສະນາເນາະ ໂຄສະນາທີ່ມັນຈະເດ້ງຂຶ້ນ ທີ່ມັນຈະເດ້ງຂຶ້ນຢູ່ໃນວິດີໂອຂອງເຮົາເນາະ. ໃຫ້ກົດ Start ໃຫ້ກົດ Start ເລີຍ. ອັນນີ້ຄືຮູບແບບໂຄສະນາທີ່ມັນຈະຂຶ້ນຢູ່ໃນວິດີໂອເນາະ. ມັນມີທັງໝົດ ໜຶ່ງ ສອງ ສາມ ສີ່ ສີ່ຮູບແບບເນາະ ສີ່ຮູບແບບ. ໃຫ້ກົດຕິກທັງໝົດເລີຍເນາະ ແລ້ວກົດ Save ກົດ Save. ຫຼັງຈາກກົດ Save ແລ້ວ ຂັ້ນຕອນສຸດທ້າຍກໍຄື ເປັນຂັ້ນຕອນທີ່ໜັກໜ່ວງພໍສົມຄວນເນາະ ຄືຖ້າໃຜຕັດສິນໃຈຢາກຈະເປັນນັກຢູທູບເບີເພື່ອສ້າງລາຍໄດ້ ກໍຕ້ອງຜ່ານກົດຕົວນີ້ໃຫ້ໄດ້ເນາະ ກໍຄືກົດມີຢູ່ສອງກົດຫຼັກໆເນາະ. ຄວາມຈິງກໍມີຫຼາຍກົດຢູ່ ເວົ້າເລື່ອງລິຂະສິດຕ່າງໆ ແຕ່ວ່າຕົວນີ້ຈະເປັນພື້ນຖານ. ຖ້າວ່າເຮົາມີຜູ້ຕິດຕາມຮອດ 1000 ຄົນ ແລ້ວກໍມີຜູ້ເຂົ້າໄປຊົມໄປເບິ່ງວິດີໂອຂອງເຮົາໃນ 12 ເດືອນເນາະ ຫຼືວ່າປີໜຶ່ງຫັ້ນຄົບ 4000 ຊົ່ວໂມງ ກໍຈະຄົບກົດຕາມ YouTube ກຳນົດໄວ້. ຫຼັງຈາກຄົບສອງເງື່ອນໄຂຕົວນີ້ແລ້ວ YouTube ກໍຈະພິຈາລະນາວ່າຊ່ອງຂອງເຮົາຈະສາມາດເປີດສ້າງລາຍໄດ້ໄດ້ຫຼືບໍ່ເນາະ. ຖ້າບໍ່ມີບັນຫາ ບໍ່ມີເລື່ອງລິຂະສິດ ກະຈະສາມາດສ້າງລາຍໄດ້ ວິດີໂອຂອງເຮົາຈະສາມາດສ້າງລາຍໄດ້ໄດ້ ເຮົາກໍຈະໄດ້ຮັບເງິນຈາກ YouTube ໃນແຕ່ລະເດືອນເນາະ. ຖ້າວ່າເຮົາເຮັດວິດີໂອດ້ວຍເຮົາເອງນະ ບໍ່ໄປກັອບວິດີໂອຄົນອື່ນມາລົງນະເນາະ ມັນກໍຈະມີໂອກາດທີ່ໄດ້ຮັບລາຍໄດ້ໄວກ່ອນເນາະ. ອັນນີ້ກໍຂໍອະທິບາຍແບບຜ່ານໆເນາະ. ເມື່ອຮອດຂັ້ນຕອນນີ້ແລ້ວ ກໍຈະເປັນໜ້າທີ່ຂອງເຮົາທີ່ວ່າຈະດຳເນີນຕໍ່ໄປ ກໍຄືລົງວິດີໂອທີ່ເຮົາສ້າງຂຶ້ນມາເອງເນາະ ທີ່ເປັນວິດີໂອຂອງເຮົາສ້າງຂຶ້ນມາໂດຍບໍ່ເອົາວິດີໂອຂອງຄົນອື່ນມາລົງ ແລ້ວກະລໍຖ້າ ຖ້າມີຄົນ Subscribe ຄົນຕິດຕາມຮອດ 1000 ຄົນ ແລ້ວກະມີຈຳນວນເບິ່ງວິດີໂອຂອງເຮົາຄົບ 4000 ຊົ່ວໂມງເນາະ ໃນປີໜຶ່ງຫັ້ນ ກໍຈະຜ່ານກົດນີ້. ອັນນີ້ກໍຂໍຝາກໄວ້ສ່ຳນີ້ເນາະ ເພາະວ່າວິດີໂອນີ້ຍາວສົມຄວນ ກໍມີຫຍັງຜິດພາດກໍຂໍໂທດຂໍອະໄພເນາະ. ຫວັງວ່າຈະເປັນຂໍ້ມູນ ຫຼືວ່າຄວາມຮູ້ພື້ນຖານໃຫ້ແກ່ຄົນທີ່ຢາກຈະເປັນຢູທູບເບີເນາະ ຫຼືວ່າຢາກຈະສ້າງລາຍໄດ້ຈາກຢູທູບ. ອັນນີ້ບໍ່ໄດ້ເວົ້າລອຍໆໄປເນາະ ມັນມີຄວາມຈິງເນາະ. ບາງຄົນຍັງບໍ່ແນ່ໃຈວ່າ ຢູທູບສ້າງລາຍໄດ້ໄດ້ບໍ່ນີ້? ໄດ້ເນາະ ຄື ກໍເຮົາຈະເຫັນຄົນຕ່າງປະເທດເຂົາເຈົ້າເປັນອາຊີບເສີມ ອາຊີບຫຼັກກໍໄດ້ເນາະ. ກໍຄົນລາວເຮົາຍັງບໍ່ມີເທື່ອ ມີກໍມີສ່ວນໜ້ອຍເນາະ ທີ່ສາມາດສ້າງລາຍໄດ້ຈາກຢູທູບໂດຍການລົງວິດີໂອເນາະ. ເຊິ່ງຂັ້ນຕອນວິທີຕ່າງໆຫັ້ນກໍໄດ້ເຮັດມາແລ້ວ. ອັນນີ້ຈະເປັນການສະໝັກຢູທູບ ແລະກະສ້າງລາຍໄດ້ຜ່ານໂທລະສັບມືຖືເນາະ. ຖ້າໃຜທີ່ຍັງບໍ່ພ້ອມທີ່ຈະ ຖ້າໃຜທີ່ບໍ່ມີຄອມພິວເຕີເທື່ອ ກໍສາມາດສະໝັກຜ່ານໂທລະສັບຂອງຕົວເອງໄດ້ເນາະ. ແລ້ວກະສຸດທ້າຍນີ້ກະຂໍຂອບໃຈເນາະ ສຳລັບໃຜທີ່ ຕິດຕາມຕັ້ງແຕ່ຕົ້ນຈົນຈົບເນາະ, ຫວັງວ່າຈະມີປະໂຫຍດບໍ່ຫຼາຍກໍໜ້ອຍເນາະ. ແລ້ວກະໃຜທີ່ຍັງມີຄຳຖາມຫຍັງກໍສາມາດແຊັດຖາມໄດ້ກ້ອງວິດີໂອ ຫຼືຈະຕິດຕໍ່ໂດຍກົງກໍໄດ້. ຂໍຂອບໃຈ.